ສະບາຍດີທຸກຄົນ, ຄລິບນີ້ຈະມາແຊເຄັດລັບສ່ວນໂຕເນາະ ແລະກະປະສົບການຂອງຕົວເອງໃນການກະກຽມໂຕເພື່ອເຂົ້າສຳພາດທຶນ Australia Award Scholarship ແລະກະສຳພາດຈັ່ງໃດເນາະໃຫ້ຜ່ານໃນຮອບທຳອິດເລີຍ. ກ່ອນອື່ນຂໍແນະນຳໂຕກ່ອນເນາະວ່າເຈົ້າຂອງຄລິບເປັນ AAS Awardee ປີ 2022 ແລະກະເປັນ MAP Awardee ລຸ້ນທຳອິດເຊັ່ນກັນເນາະ. ປັດຈຸບັນແມ່ນຮຽນຈົບກັບມາແລ້ວຈາກ University of Sydney. ບັດນີ້ມາເບິ່ງວິທີກະກຽມໂຕເນາະ ຫຼັງຈາກທີ່ວ່າເຮົາໄດ້ຮັບເມວແລ້ວ ແຈ້ງວ່າເຮົາໄດ້ຜ່ານເຂົ້າຮອບສຳພາດເດີເນາະ ເພິ່ນກໍຈະແຈ້ງວັນ ເວລາ ສະຖານທີ່ເນາະ. ເຮົານີ້ກໍຈະໄປເລີ່ມເອົາຟອມມາແລ້ວ ບັດນີ້ມານັ່ງເບິ່ງຄືນເນາະ ຟອມຫັ້ນນະ ກໍຈົດໂຕສຳຄັນອອກໄວ້ ແລ້ວກໍເຮັດສະຄຣິບຄຳຖາມຄຳຕອບໄດ້ວ່າກຳມະການຖາມແບບນີ້ຕອບແບບໃດຊີ້ນະ. ຫຼັງຈາກນັ້ນກໍຈະເລີ່ມເລົ່າ ເພາະວ່າຕົວເອງເປັນຄົນທີ່ວ່າເວົ້າພາສາອັງກິດແບບບໍ່ໄດ້ລຽນໄຫຼຫັ້ນນະ ເພື່ອບໍ່ໃຫ້ເຮົາເກະໆກະໆ ບໍ່ໃຫ້ເຮົາເສຍຄວາມໝັ້ນໃຈ ເພື່ອຄວາມສະບາຍໃຈຫຍັງກໍວ່າໄປ ເຮົາກໍຈະເລືອກທີ່ຈະເລົ່າເນາະ. ນັ່ງຢູ່ໜ້າກະຈົກຫັ້ນແຫຼະ ຕັ້ງແຕ່ມື້ທີ່ວ່າໄດ້ຮັບເມວຫັ້ນນະ ເລົ່າຢູ່ຈັ່ງຊັ້ນຈົນໄປຮອດມື້ເຂົ້າສຳພາດ. ນັ່ງໜ້າກະຈົກເບິ່ງດູ ຍິ້ມແບບໃດ ວາງໂຕແບບໃດ ກໍຄືເຮັດຕາແບບໃດ ຄືຊ້ອມແບບນັ້ນອີ່ຫຼີໃດ໋. ຄືຫຼາຍຮ້ອຍຮອບແຮງເນາະ ຈົນວ່າໝັ້ນໃຈວ່າຕົວເອງຈື່ທຸກໆຄຳຖາມຄຳຕອບພຸ້ນແຫຼະ. ມີອີກອັນໜຶ່ງເນາະ ທີ່ວ່າຕົວເອງເຮັດ ແລະຄິດວ່າຄົນອື່ນກໍໜ້າຈະເຮັດຄືກັນ ຄືການໄປວັດເນາະ ໄປຂໍພອນເນາະ ໃຫ້ມີສິ່ງທີ່ຍຶດໜ່ຽວຈິດໃຈເຮົາເນາະ ໃຫ້ບາງເທື່ອສະຕິເຮົາ ຫຼືວ່າອາລົມເຮົາມັນບໍ່ຄ່ອຍປົກກະຕິເນາະ ໃນຊ່ວງທີ່ເຮົາເສັງທຶນຊີ້ນະ ກໍໄປໄຫວ້ພະຂໍພອນໃຫ້ສະຫງົບຈິດສະຫງົບໃຈປະມານນີ້. ເຊິ່ງວ່າກໍແລ້ວເລີຍວ່າເຮົາສັດທາວັດໃດ ເພາະວ່າຕົວເອງນີ້ຈະແມ່ນໄປຫຼາຍວັດຢູ່ເຊັ່ນກັນເນາະ. ແຕ່ວ່າທັງນີ້ທັງນັ້ນເນາະ ກໍຢ່າລືມເດີ ໄຫວ້ພະໃນບ້ານເນາະ ຂໍພອນນຳພໍ່ນຳແມ່ເຮົານຳ. ອັນນີ້ຕັ້ງແຕ່ເສັງທຶນແລ້ວແຫຼະ ຂໍພອນພໍ່ແມ່ ຈົນໄປຮອດຕອນທີ່ວ່າຍ່າງເຂົ້າໄປຫ້ອງສຳພາດ ກໍຂໍພອນພໍ່ກ່ອນຊິເຂົ້າໄປໃນຫ້ອງສຳພາດເຊັ່ນກັນ. ແລ້ວເຮົາກໍຮູ້ສຶກວ່າເປັນສິ່ງທີ່ວ່າສ້າງກຳລັງໃຈໃຫ້ເຮົາໄດ້ຫຼາຍສົມຄວນເລີຍແຫຼະ. ອີກອັນໜຶ່ງທີ່ສຳຄັນບໍ່ນ້ອຍກໍຄືການແຕ່ງໂຕເດີທຸກຄົນ. ເວລາເຂົ້າສຳພາດຫັ້ນນະ ແນະນຳວ່າໃຫ້ນຸ່ງເຄື່ອງສຸພາບດີກວ່າເນາະ. ກະຄືອ້າຍນ້ອງຊາຍກໍບໍ່ເຖິງຂັ້ນວ່າຕ້ອງໃສ່ສູດຜູກເນັກໄທຫຍັງຂະໜາດນັ້ນເນາະ ແຕ່ກະໃຫ້ນຸ່ງເຄື່ອງໃຫ້ມັນຖືກກາລະເທສະແດ່ເນາະ. ຄືຜູ້ຍິງເຮົານີ້ນຸ່ງສິ້ນນຸ່ງເສື້ອສຸພາບເນາະ ກະໂອເຄແລ້ວ ຫຼືວ່າຜູ້ໃດທີ່ວ່າມີຢູນິຟອມເນາະ ກະໃສ່ໄປກະດີຄືກັນເນາະ. ກະຖືວ່າແບບເປັນຫຍັງທີ່ເປັນຄວາມພາກພູມໃຈຂອງເຮົາໄດ້ໄປນັ່ງຢູ່ຫັ້ນນະ. ເພາະວ່ານີ້ເຊື່ອວ່າ first impression ນະສຳຄັນສະເໝີ. ເວລາຕົວເອງໄຂຕູເຂົ້າໄປປຶບ ຄະນະກຳມະການເຫັນເຮົານີ້ນະ ເບິ່ງການແຕ່ງໂຕ ເບິ່ງຫຍັງ ມັນກໍເປັນຄວາມປະທັບໃຈທຳອິດທີ່ພົບກັນແລ້ວຫັ້ນນະ. ສະນັ້ນກໍເລີຍຄິດວ່າການແຕ່ງໂຕຫັ້ນນະເປັນສິ່ງສຳຄັນ. ແລະກ່ອນເຂົ້າຫ້ອງສຳພາດນະ ກໍເຊື່ອວ່າທຸກຄົນຫັ້ນນະຈະມີຄວາມຄຽດເນາະ. ອັນນີ້ເຈົ້າຂອງຄລິບຄືກັນ. ວິທີທີ່ວ່າຊ່ອຍໄດ້ເນາະ ໜຶ່ງກໍຄືການນັ່ງສະມາທິເນາະ meditation ເນາະ ຫຼືວ່າຟັງຄລິບຢູ່ YouTube ກໍໄດ້ເນາະ. ກ່ອນນອນ ມື້ຊິສຳພາດກໍພະຍາຍາມນອນບໍ່ດຶກຫຼາຍເນາະ. ກ່ອນນອນກໍເປີດຄລິບ YouTube ຟັງ ຊິຟັງສຽງຝົນ ຊິຟັງສຽງຄຸຍ ສຽງຫຍັງກໍຕາມແຕ່ ໃຫ້ເຮົາຮູ້ສຶກຜ່ອນຄາຍສະໝອງເຮົາຫັ້ນນະ. ແລ້ວຕື່ນເຊົ້າມາກ່ອນເຂົ້າຫ້ອງສຳພາດຫຍັງຊີ້ ກໍຈະຟັງໜ້ອຍໜຶ່ງເນາະ 2 ນາທີຫຍັງກໍໄດ້ ຟັງໃຫ້ຮູ້ສຶກວ່າສະໝອງເຮົາມັນຜ່ອນຄາຍ. ໂຕນີ້ມັນຈະຊ່ອຍຫຼາຍໃນກໍລະນີທີ່ວ່າເຮົາມີຈິດໃຈທີ່ບໍ່ສະຫງົບ ແລະມັນຫົນຫວຍເນາະ ມັນຕື່ນເຕັ້ນຫັ້ນນະ ກໍຖືວ່າຊ່ອຍໄດ້ເດີສຳລັບ meditation. ຫຼັງຈາກທີ່ເຮົາເຂົ້າມາເນາະ ເຮົາກໍກ່າວທັກທາຍຄະນະກຳມະການເນາະ ແລ້ວເຮົາກໍນັ່ງໃນທ່າທີ່ເຮົາຮູ້ສຶກວ່າເຮົາຜ່ອນຄາຍເນາະ ບໍ່ໃຫ້ນັ່ງແບບເຈັບຫຼັງເຈັບແອວ ຫຼືວ່ານັ່ງແບບຄໍບິດຢູ່ຈັ່ງຊັ້ນກໍບໍ່ໄດ້ເນາະ. ຫຼັງຈາກທີ່ວ່າຄະນະກຳມະການເພິ່ນເລີ່ມຖາມຄຳຖາມເຮົາຫັ້ນນະ ໃຫ້ເຮົາຕັ້ງໃຈຟັງ. ຫາກວ່າມີຄຳຖາມໃດທີ່ວ່າເຮົາບໍ່ເຂົ້າໃຈ ເຮົາບໍ່ໄດ້ຍິນ ເຮົາຖາມໂລດເນາະ ບໍ່ຕ້ອງຢ້ານ ບໍ່ຕ້ອງແພນິກຫຼາຍເນາະ. ເພາະວ່າຄັນສົມມຸດຖືກຄຳຖາມທີ່ບໍ່ເຂົ້າໃຈ ແລ້ວເຮົາໄປຝືນຕອບຫັ້ນນະ ມັນແຮ່ງຊິເຮັດໃຫ້ເຮົາເສຍຄະແນນ. ສະນັ້ນ ໂຕໃດບໍ່ເຂົ້າໃຈນະ ເຮົາຖາມຄືນໂລດ. ຄະນະກຳມະການເພິ່ນບໍ່ໄດ້ມານັ່ງຈັບຜິດເຮົາເນາະ ເພິ່ນກໍມາຊ່ອຍເຮົາຫັ້ນແຫຼະ. ຄືເຈົ້າຂອງຄລິບກໍມີໜຶ່ງຄຳຖາມທີ່ວ່າເພິ່ນຖາມມາແລ້ວບໍ່ເຂົ້າໃຈ ຍອມຮັບ ແລ້ວເຮົາຖາມເພິ່ນຄືນ ເພິ່ນກໍຣີພີດມາ ກໍຍັງບໍ່ເຂົ້າໃຈຢູ່. ວິທີທີ່ແກ້ໄຂໃນຕອນນັ້ນກໍຄືພະຍາຍາມໃຊ້ໄຫວພິບ ໃຊ້ສະຕິເນາະ ຄິດວ່າຄຳສັບໂຕໃດກໍຢ່າທີ່ຢູ່ໃນຄຳຖາມນັ້ນທີ່ເຮົາເຂົ້າໃຈຫັ້ນນະ ເຮົາພະຍາຍາມເອົາໂຕນັ້ນເດົາວ່າເພິ່ນໜ້າຈະຖາມໄປທາງນັ້ນ ແລ້ວກໍພະຍາຍາມຕອບເນາະ. ແຕ່ທ້າຍທີ່ສຸດກໍບໍ່ ເຖິງມັນອາດຈະບໍ່ໄດ້ 100% ຢ່າງໜ້ອຍມັນກໍໄດ້ 80 90 ກໍຍັງດີກວ່າທີ່ວ່າເຮົາບໍ່ຖາມຄືນ ແລ້ວເຮົາໄປຕອບໄປເລີຍເນາະ ມັນແຮ່ງຈະເຮັດໃຫ້ເຮົາເສຍຄະແນນຫັ້ນນະ. ແລ້ວເວລາທີ່ວ່ານັ່ງຢູ່ຕໍ່ໜ້າຄະນະກຳມະການເນາະ ເຮົາຢ່າລືມ eyes contact ເນາະ ຜູ້ໃດຖາມເຮົາ ເຮົາກໍເບິ່ງໜ້າເພິ່ນ ຍິ້ມແຍ້ມແຈ່ມໃສ ບໍ່ໃຫ້ເຮົາກົ້ມໜ້າ ຫຼືວ່າບໍ່ໃຫ້ເຮົາແບບວ່າ ຖືວ່າແບບເບິ່ງແລ້ວເບິ່ງຄືແບບວ່າມັນຫົນຫວຍ ມັນລົນລານຈົນເກີນໄປ ມັນຈະເຮັດໃຫ້ເຮົາເສຍຄວາມໝັ້ນໃຈຫັ້ນນະ. ສະຫຼຸບແລ້ວເນາະ ໂດຍສ່ວນໂຕທີ່ຄິດວ່າເຮັດໃຫ້ຕົວເອງນະສຳພາດຜ່ານ ແລ້ວກໍໄດ້ທຶນໃນຮອບທຳອິດເລີຍ ກໍຄືການກຽມໂຕ ການຝຶກຊ້ອມນີ້ແຫຼະ ແລ້ວກໍຄວາມໝັ້ນໃຈນີ້ແຫຼະ. ເພາະວ່າຫຍັງ ກຽມໂຕກໍຄືສຶກສາຟອມຢ່າງລະອຽດທ່ອງແທ້ ແລ້ວກໍມາຊ້ອມກັບຕົວເອງຢູ່ໜ້າກະຈົກເນາະ ຄືຊ້ອມຈົນຮູ້ສຶກວ່າມີຄວາມໝັ້ນໃຈ ແລ້ວກໍເວລາທີ່ເຂົ້າຫ້ອງສຳພາດກໍສະແດງຄວາມໝັ້ນໃຈໃຫ້ຄະນະກຳມະການເຫັນເນາະ ເພິ່ນຖາມມາກໍຕອບໃຫ້ມັນໄດ້ ຄຳຖາມໂຕໃດບໍ່ເຂົ້າໃຈຊີ້ ເຮົາກໍຖາມຄືນເນາະ ພະຍາຍາມຕອບໃຫ້ຕົງຄຳຖາມ ແລ້ວກໍຍິ້ມແຍ້ມແຈ່ມໃສ ບໍ່ໃຫ້ເຮົາແບບວ່າຫຼຸດສະຕິຫັ້ນນະ. ເວລາທີ່ວ່າຖືກຄຳຖາມທີ່ເຮົາຕອບບໍ່ໄດ້ ຫຼືວ່າເຮົາບໍ່ໝັ້ນໃຈ ກໍພະຍາຍາມໃຊ້ໄຫວພິບໃນການທີ່ວ່າແກ້ໄຂບັນຫາສະເພາະໜ້າໃນຕອນນັ້ນ ເພາະວ່າຄິດວ່າເນີ້ຍກໍທຸກຢ່າງທີ່ບອກມາ ມັນເປັນສິ່ງສຳຄັນທັງໝົດເລີຍ ທີ່ຈະເຮັດໃຫ້ຄະນະກຳມະການຫັ້ນນະໃຫ້ຄະແນນເຮົາ. ອັນນີ້ກໍຫວັງວ່າເນາະ ມັນຈະເປັນທິບເລັກໆນ້ອຍໆເນາະ ໃຫ້ທຸກຄົນທີ່ກຳລັງຊິເຂົ້າສຳພາດຫັ້ນນະ ພໍເອົາໄປໝູນໃຊ້ໄດ້. ກໍຂໍໃຫ້ທຸກຄົນທີ່ຈະເຂົ້າສຳພາດນະ ໂຊກດີໝົດທຸກຄົນເດີ. Good luck ເດີ. ຂອບໃຈຫຼາຍໆ.